ໂອ້ ຍາກເລີຍນະທຸກຄົນ. ກາບທັກທາຍສະບາຍດີທຸກຄົນ ກຳລັງຕື່ນນອນມື້ນີ້. ມື້ນີ້ຂ່າວດີທຸກຄົນເອີຍ ເພາະວ່າບ່າວເພິ່ນຊິໄດ້ກັບບ້ານນະທຸກຄົນ ກັບບ້ານກັບຊ່ອງແລ້ວມື້ນີ້ ບໍ່ໄດ້ເຮັດງານຊ້ຳທຸກຄົນເອີຍ. ຫຼັງຈາກທີ່ອາບນ້ຳແລ້ວ ບ່າວເພິ່ນກໍຊິໄດ້ມາຕຽມຂອງທຸກຄົນເອີຍ ເພາະວ່າທ່ຽງເຮົາກໍຊິໄດ້ກັບແລ້ວເດ້ ກັບຈາກ ກທມ ພຸ້ນແຫຼະ ມຸ່ງໜ້າໄປບ້ານເຮົາພຸ້ນແຫຼະ ໜອງອຽນພຸ້ນແຫຼະທຸກຄົນເອີຍ ສປປ ລາວ. ສອງກະສອບ ໄອ້ ອີຫຍັງເຂົາເອີ້ນ ກະສອບລາຍ ບໍ່ຮູ້ວ່າເຂົາຊິເອົານຳຫຼາຍປານໃດ. ຊຸດນີ້ບ່າວເພິ່ນກະເອົາຂອງເມືອຫຼາຍແດ່ທຸກຄົນ ເພາະວ່າ 2 ປີ 3 ປີ ບ່າວເພິ່ນບໍ່ໄດ້ກັບບ້ານທຸກຄົນເອີຍ ກຳລັງຊິໄດ້ກັບເປັນປີນີ້ ມາຢາມບ້ານຢາມຊ່ອງ ຢາມລູກຢາມເຕົ້າກ່ອນ. ນີ້ໄງຟະ ເລັກໄປເຫລອ? ຮະ? ແມ່ເຂົາຈະໄປໃຫ້ບໍ່ແມ່? ເອົາແບບໄຫນ? ເລືອກເອົາ ມັນຈະໄປໃຫ້ມັນຕາ ເລືອກມາ. ເອົາແບບດຽວກັນໝົດບໍ່? ນີ້ໆໆ ອັນນີ້ໃສ່ເຝືອກ ໂອ້ ແລ້ວມັນແຂງ ເອົາເນາະ ແກະກໍໄມ່ໄດ້ຫລອກ. ເອົາແບບນີ້ໄໝ? ສອງເປັນສາມ. ເອົາແບບທີ່ມັນອະລ່ອຍ ສາມ ກ້ອນລະ 5 ບາດຄັບຜົມ. ສອງເປົາ ຄັກແລ້ວ. ນີ້ກະຈັກເຂົາຊິເອົາຫຼາຍປານໃດທຸກຄົນ ສອບໜຶ່ງບໍ່ເກີນ 100 ໂຕນີ້ ແຕ່ສອບໂຕນີ້ໃຫຍ່ ໃຫຍ່ກວ່າໂຕນີ້ ແຕ່ວ່ານີ້ໜ້າຊິປະມານ 150 ບໍ່ ຫຼື 200. ເມືອຊຸດນີ້ຄັກນະທຸກຄົນ ໄປໄດ້ບໍ່ລະ? ຫຼືວ່າຄັນບໍ່ຖືກັບຕໍ່ບັດນະທຸກຄົນ ວ່າຊິເອົາຂະໜົມປັງຢູ່ນີ້ 100 ຢູ່ຫັ້ນ 100 ນະທຸກຄົນ ເມືອຝາກ ຫຼືວ່າໄປຖືກັບບັດນະທຸກຄົນ. ໂດຍຄວາມທີ່ວ່າເງິນເຮົາກະບໍ່ຫຼາຍປານໃດ ເຮົາຄ່າໃຊ້ຈ່າຍບັດຫຼາຍໂພດ ຄັກແລ້ວ. ຍັດເບິດເລີຍທຸກຄົນເອີຍ ກະເປົາເຈ້ຍ ກະເປົາຫຍັງກະຍັດເລີຍ. ພຸ້ນແຫຼະ ເຈີກັນຢູ່ບ້ານພຸ້ນແຫຼະ ໜອງອຽນເຮົາພຸ້ນແຫຼະທຸກຄົນ ສປປ ລາວເຮົາ. ມາຮອດນີ້ ບ່າວເພິ່ນກະບໍ່ມີຫຍັງຫຼາຍທຸກຄົນ ກະຊິຈົບພຽງສ່ຳນີ້ເດີ ຄລິບນີ້ເດີ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມຄລິບບ່າວເພິ່ນຕັ້ງແຕ່ຈົນຈົບເດີທຸກຄົນເດີ. ຂອບໃຈຫຼາຍໆ ຝາກຕິດຕາມແດ່ເດີທຸກຄົນເດີ. ຂໍຂອບໃຈ. ພໍແລ້ວຍັງ?